ະບາຍດີ ມື້ນີ້ມາຣີວິວນີ້ ໝາກທຸລຽນນີ້ ອາລົງ ສະບາຍດີ ເບິ່ງວ່າ ໂຕກົງຢານີ້ເນາະ ມາແກະເບິ່ງໝາກທຸລຽນນີ້ ເປັນຈັ່ງໃດລົດຊາດ. ຫຼາຍຄົນວ່າ ໂອ້ຍ ຢາກເບິ່ງໝາກທຸລຽນບ່າວມຸກ ເປັນຈັ່ງໃດ ມີໃນມີແກ່ນຢູ່ບໍ່? ມື້ນີ້ມາຣີວິວໃຫ້ພີ່ນ້ອງເບິ່ງນະ. ໂອ້ຍ ວິທີໃດແກະໝາກທຸລຽນນີ້ພີ່ນ້ອງ ແກະຍາກແກະສາ. ໂອ້ຍ ບໍ່ທັນສຸກບໍ່ຈັກ ສຸກແລ້ວຫວາ? ຮະ? ຢູ່ຫ້ອງ. ໂອ້ຍ ມັນຍັງບໍ່ທັນສຸກປານໃດເດີ ຕົກໃໝ່ໆນີ້ ປະມື້ອື່ນພຸ້ນເດ້. ວ່າໝາກທຸລຽນເຮົາມັນລົດຊາດເປັນຈັ່ງໃດ? ຖ້າເປັນຕາກິນແລ້ວກະ ຫວາຍ ຫວາຍ ຈັ່ງໃດວະ? ໂອ້ ບໍ່ເຄີຍປອກທຸລຽນ ໂອ້ຍ ປອກທຸລຽນເດ້ ບໍ່ ຕົກໃໝ່ໆນີ້ ມາໃຫ້ພີ່ນ້ອງເບິ່ງ. ໂອ້ ເດ້ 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 ແກ່ນມັນນະ ປະມານນີ້ແຫຼະ. ນີ້ ໂອ້ ນີ້ ໂອ້ຍ ກ້ອງຈະໄດ້ຄືມັນບໍ່ແຈ້ງປານໃດ. ເບິ່ງໜ່ວຍນ້ອຍໆນີ້ ຈັກໃນ ສອງ ສາມ ນີ້ອີກ ນີ້ ຍັງ ຄືວ່າເຫຼືອມມາທາງນີ້. ໂອ້ ສຸດຍອດ ໜຶ່ງ ສອງ ສາມ ສີ່ ຫ້າ ຫ້າໜ່ວຍ ຫົກໜ່ວຍ ຢຸດ ບໍ່ພ້າວ ເຈັດໜ່ວຍ. ໂອ້ ສຸດໜ່ວຍນ້ອຍເດ້. ເລຍໄປນຳ ເລຍໄປນຳ ແກະໄປນຳ. ໂອ້ ປູກໝາກທຸລຽນນະ ບໍ່ເຄີຍແກະເອີຍ ແກະຍາກແກະຊານ. ເອີ ອີຫຍັງວະ? ບໍ່ ຄັນປະມື້ອື່ນນີ້ ຕອນແລງຊິຄັກກວ່າ. ບັດເບິ່ງແມ່ຄ້າເພິ່ນແກະຢູ່ຮ້ານ ຄືວ່າງ່າຍແທ້ວະ. ຢຸດ ຢຸດ ຢ່າ ຢ່າ. ໄດ້ໝົດແຕ່ລະໜ່ວຍເນາະພີ່ນ້ອງ. ແປດໜ່ວຍເພ ແປດໜ່ວຍ ເກົ້າໜ່ວຍ ແປດໜ່ວຍ. ໂອ້ ໜ່ວຍນ້ອຍໆນີ້ເພ ປະມານນີ້ນີ້ນະ. ເອົາ ບາດນີ້ຊິໄດ້ຈ່າຍໃຫ້ເດັກນ້ອຍກິນ. ຢຸດກ່ອນ ຢຸດ. ໃຜແດ່ຈະກິນໝາກທຸລຽນ? ເອົາ ແນມໃສ່ກ້ອງ. ເອົາ ເອົາ ບັກລົງ ໜຶ່ງໜ່ວຍ. ເອົາ ບັກເບຍ ເອົາ ໜຶ່ງ ສອງໜ່ວຍ. ດີໆເດ້ ຈະໄດ້ມັນເຫ່ຍເດ້. ເອົາ ເພັດສະມອນ ສີ່ໜ່ວຍ ເຂົ້າກ່ອງ. ເອົາ ໃຜແດ່ບາດນີ້? ໂອ້ຍ ເອົາ ຊາບເບົາຫວາ? ໂອ້ຍ ຜູ້ໃຫຍ່ກໍຢາກ ເທິງຫວານ ເທິງກອບ ເທິງຫອມ. ມາລອງວິຈານກັນ. ໂອ້ຍ ກິນໄດ້ທຸກໜ່ວຍ. ພີ້ ໃນນ້ອຍໆເນາະ ແກ່ນນ້ອຍໆ ມີຢູ່ເກົ້າໜ່ວຍ ປະມານໂລປາຍເນາະ ປະມານໂລໜຶ່ງນີ້ແຫຼະ ໜ່ວຍນ້ອຍໆ ແຕ່ວ່າເກົ້າໃນ ຂາຍໃນໂລໜຶ່ງ 50,000 ກີບພີ່ນ້ອງ ຂາຍບໍ່ແພງ. ຄວາມແຊບຈົນເລຍມືພຸ້ນນະ ພຸ້ນ ຕິດໄມ້ຕິດມື. ໂອ້ ຈົບສ່ຳນັ້ນແຫຼະ ມາຣີວິວໝາກທຸລຽນ.